ໂອເຄ ສະບາຍດີ. ມື້ນີ້ເຮົາມາຣີວິວສິນຄ້າຈາກຊິລິນໂດຄັ້ງທີໜຶ່ງເນາະ. ອັນນີ້ກໍສັ່ງໄວ້ປະມານອາທິດປາຍແລ້ວ, ມື້ນີ້ຈັ່ງມາ ຈັ່ງສົ່ງມາໃຫ້. ມາລອງເບິ່ງ. ທາງພາຍນອກຈະເປັນໂລໂກ້ຂອງຊິລິນໂດ. ອັນນີ້ຈະເປັນເວັບປະມູນຜ່ານອອນລາຍນະ. ອັນນີ້ກໍປະມູນມາສອງສາມຢ່າງນີ້ແຫຼະ. ນີ້ຖືກຢູ່ 570,000 ປະມານເນາະ. ມາລອງ ໄຂຂ້າງໃນມັນ ຂອງຊິໂອເຄບໍ່? ອັນນີ້ກໍເບິ່ງຜ່ານມາຈະເປັນການຣີວິວຈາກຢູທູບເບີຕ່າງໆຢູ່ໃນຢູທູບເນາະ, ກໍຖືວ່າສິນຄ້າກໍພໍໃຊ້ໄດ້ ແລ້ວກໍລາຄາບໍ່ແພງ ກໍເລີຍລອງສັ່ງມາເປັນຄັ້ງທຳອິດ. ປົກກະຕິຈະສັ່ງຢູ່ລາຊາດ້າ ຊຶ່ງວ່າລາຄາກໍໂອເຄ ລາຄາກໍພໍໃຊ້ໄດ້. ກ່ອງທີທຳອິດ ມັນກໍຄືອີ່ຫຍັງ? ອໍ ເປັນຜ້າເສື່ອ ເປັນຜ້າເສື່ອລົມ ເປັນເປົ່າລົມເນາະ. ຕົວນີ້ ດຽວຈະມາຣີວິວເທື່ອລະອັນ. ລອງໄຂກ່ອນ ໄຂແນວໃດ? ຄັດເຕີ. ໂອ້ ໜັກ. ຕົວນີ້ຖືວ່າໜ້າຈະໜັກສຸດໃນນີ້ແຫຼະ ແລ້ວກໍແພງສຸດໃນນີ້ອີກ. ອຸ້ຍ ໂທດ ວິດີໂອຫາຍໄປຊ່ວງໜຶ່ງ. ນີ້ ຄືວ່າ ໜາດີ. ອັນຢາ ໂອ້ ໜັກ. ຈັກເມັດນີ້? ໂອ້ ຕົວຍາວຢູ່ໃດ໋ນີ້. ເປັນຜ້າ ຄືຜ້າກຳມະຫຍີ່ ຊັ້ນຂ້າງໃນຈະເປັນຢາງພາລາ. ແກະເຊາະ ແກະເຊາະ. ຖືວ່າໂອເຄຢູ່ເນາະ. ອອກມາສິນຄ້າຕົວໄປ. ເປັນໄປນະ. ຕົວນີ້ຈະເປັນມໍເຕີເຄື່ອງເຈາະ ຫຼືວ່າເຄື່ອງ ເອີ້ນເປັນຫຍັງວະ? ບໍ່ຮູ້ວ່າໃຊ້ໄດ້ບໍ່? ເອົາມາລອງເບິ່ງ. ໃສ່ເລີ່ມເປັນໜັກ ເລີ່ມເປັນໜັກແລ້ວ. ສັ່ງເຄື່ອງມາເບິ່ງແລ້ວກໍປາກຜູ້ດຽວ. ເຂົາເອີ້ນວ່າການຣີວິວສິນຄ້າແລ້ວກັນ. ໂອ້ ເຄື່ອງຕົວນີ້ເປີດໃສ່ແນວໃດນີ້? ສັງເກດທີ່ຫົວຈະເປັນຫົວເພັດ. ຫົວເປັນຫົວເພັດ. ຕົວນີ້ສັ່ງມາໃບບິນ. ແປກ ແຕ່ບໍ່ມີໃບບິນ. ອໍ ໃສ່ກ້ອນຖ່ານ. ເສື້ອລົມໄດ້ເທົ່າໃດ? ເສື້ອລົມ ເສື້ອລົມສອງສາມແສນນີ້ແຫຼະ. ອັນນີ້ອີກຕົວໜຶ່ງ ນີ້ຈະເປັນຕົວນີ້. ອັນນີ້ປະມູນມາລາຄາຄ່ອນຂ້າງຈະຖືກ ປະມານແສນປາຍເທົ່າໃດນີ້ 160,000 ນີ້ແຫຼະ. ຕົວນີ້ຖືວ່າໂຊກດີ ປະມູນມາ ບໍ່ແນ່ໃຈວ່າໂຊກດີບໍ່ ແຕ່ວ່າປະມູນມາໄດ້ປະມານແສນປາຍ. ກະຖືກກວ່າຕົວນັ້ນຫຼາຍ ຕົວນັ້ນຖືກຢູ່ 200,000 ປາຍ. ຕົວນີ້ກໍຈະເປັນຄ້າຍໆຕົວເມື່ອກີ້ ແຕ່ວ່າມັນຈະນ້ອຍກວ່າ ຂະໜາດເທົ່າໃດວະ ນີ້ 1 ເມດ 1.85 ເມດ ຄູນ 67 ຊັງຕີ ຄູນ 22 22 ຈະເປັນລວງສູງມັນ ໜ້າຈະເປັນລວງສູງຫຼັງຈາກການເປົ່າ. ອັນນີ້ໜ້າຈະໃຊ້ຄົນດຽວ ຄົນດຽວນອນໜ້າຈະໂອເຄ. ປູຢູ່ຫ້ອງ ໜ້າຈະໂອເຄ ແຕ່ຍັງຂາດເຄື່ອງເປົ່າເນາະ ເພາະວ່າປະມູນບໍ່ໄດ້ ລາຄາຄ່ອນຂ້າງສູງ ກໍເລີຍວ່າຄິດວ່າຈະໃຊ້ເຄື່ອງເປົ່າເອົາ ຕົວນີ້ນະ. ກໍຖືວ່າຈົບໄປສຳລັບການຣີວິວເຄື່ອງຈາກຊິລິນໂດຄັ້ງທີ 1 EP 1 ນັ້ນແຫຼະ ບາຍ.